ເມື່ອໄດ້ຟັງແລ້ວກໍເກີດຄວາມສຸກ ເກີດຄວາມປີຕິ. ຟັງສິ່ງທີ່ດີກໍທຳໃຫ້ຈິດໃຈເບີກບານແຈ່ມໃສ ເກີດຄວາມໂສມະນັດຈິດໃຈ. ຄົນເຮົາຫຼາຍຄົນກໍຍັງປັກຈົມກັບສິ່ງທີ່ພັດພາກ, ສິ່ງທີ່ຜ່ານພົ້ນໄປ ແລະ ສິ່ງທີ່ຍັງມາບໍ່ເຖິງ, ຈຶ່ງເຮັດໃຫ້ຈິດໃຈບໍ່ເບີກບານແຈ່ມໃສ. ຫາກວ່າເຮົາຮູ້ຈັກການໃຊ້ຊີວິດ, ເຮັດແນວໃດນໍຊີວິດຈຶ່ງຈະມີແຕ່ຄວາມສຸກ? ກໍຕ້ອງໃຊ້ໃນປັດຈຸບັນ, ໃຊ້ຊີວິດໃນປັດຈຸບັນ, ຢູ່ກັບຄວາມເປັນຈິງ, ບໍ່ໂຫຍຫາອະດີດ, ບໍ່ຄຳນຶງເຖິງອະນາຄົດ ກໍໂອເຄ, ກໍນິ່ງຢູ່ກັບປັດຈຸບັນໄດ້, ມັນເກີດຄວາມສຸກເບີກບານແຈ່ມໃສ. ຟັງແຕ່ສິ່ງດີໆ, ຟັງກຸສົນ, ຄວາມສະຫຼຽວສະຫຼາດດ້ານສິນດ້ານທຳ, ສະສົມ ສະສົມ ຈະເປັນຜູ້ມີສະຕິ, ມີປັນຍາ, ມີຄວາມຮູ້ຫຼັກແຫຼມ, ເປັນສຳມາທິດຖິ, ທຳຈິດໃຈຂອງຕົນໃຫ້ຕົງ. ເມື່ອເຮົາສະຫຼຸບລົງ, ບໍ່ມີຄວາມກຸ້ມໃຈ, ທຸກໃຈ, ບໍ່ໂຫຍຫາສິ່ງທີ່ຜ່ານພົ້ນ, ບໍ່ຄຳນຶງເຖິງສິ່ງທີ່ຍັງມາບໍ່ຮອດບໍ່ເຖິງ, ຈິດກໍຢູ່ກັບປັດຈຸບັນຢ່າງຜາສຸກ. ນີ້ຈຶ່ງບອກວ່າໃຫ້ເຮົາຮູ້ຈັກການໃຊ້ຊີວິດໃຫ້ເກີດຄວາມສຸກ, ຈຶ່ງເຮັດໃຫ້ຊີວິດມີແຕ່ຄວາມສຸກ, ຄວາມຈະເລີນຕໍ່ໄປ.